ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງບໍລິຄັນຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການ ແລະ ໄດ້ດຳເນີນໄປໃນວັນທີ 18 ຫາ 19 ມີນາ 2025 ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງ, ພາຍໃຕ້ການເປັນປະທານຂອງສະຫາຍ ວັນເລີນ ປຸຍໄມນີ ເລຂາຄະນະບໍລິຫານງານພັກເມືອງ, ເປັນກຽດເຂົ້າຮ່ວມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີຜູ້ແທນ ແລະ ແຂກເຂົ້າຮ່ວມທັງໝົດ 207 ສະຫາຍ, ຍິງ 23 ສະຫາຍ. ໃນນັ້ນມີຜູ້ແທນສົມບູນ 145 ສະຫາຍ, ຍິງ 17 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 1949 ສະຫາຍ. ກອງປະຊຸມໄດ້ຜ່ານລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ, ເຊິ່ງໄດ້ສະແດງໃຫ້ເຫັນເຖິງຜົນງານ ແລະ ໄຊຊະນະ, ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ເພື່ອຈະໄດ້ປັບປຸງແກ້ໄຂໃນຕໍ່ໜ້າ. ພ້ອມກັນນັ້ນກໍໄດ້ປະກອບຄຳເຫັນເປັນເອກະພາບຕໍ່ທິດທາງແຜນການບັນດາຄາດໝາຍສູ້ຊົນ 5 ປີຕໍ່ໜ້າຄື ຮັບປະກັນໃຫ້ເມືອງມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ, ສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງໃນລະດັບສະເລ່ຍ 6.5% ຕໍ່ປີຂຶ້ນໄປ, ສະເລ່ຍລາຍຮັບໃຫ້ໄດ້ 1404 ໂດລາຕໍ່ຄົນຕໍ່ປີ, ເກັບລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນສະເລ່ຍ 5% ຕໍ່ປີ, ຜະລິດເຂົ້າກິນໃຫ້ໄດ້ສະເລ່ຍ 315 ກິໂລຕໍ່ຄົນຕໍ່ປີ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຄອບຄົວທຸກຍາກຍັງເຫຼືອໜ້ອຍກວ່າ 3%, ສຸມໃສ່ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດ, ປັບປຸງ ແລະ ກໍ່ສ້າງພັກໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ, ການຈັດຕັ້ງ, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ. ຮັບປະກັນຄວາມຍຸຕິທຳໃນສັງຄົມ, ສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ຕິດພັນກັບການສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ສືບຕໍ່ຮ່ວມມືກັບເພື່ອນມິດຍຸດທະສາດ ແລະ ອົງການຈັດຕັ້ງສາກົນຕ່າງໆ ເພື່ອປະກອບສ່ວນເຂົ້າໃນການພັດທະນາ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດທີ 8 ຈຳນວນ 25 ສະຫາຍ ແລະ ຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກແຂວງບໍລິຄຳໄຊ. ກອງປະຊຸມຄັ້ງປະຖົມມະລຶກໄດ້ປ່ອນບັດເລືອກຕັ້ງເອົາສະຫາຍ ວັນເລີນ ປຸຍໄມນີ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ທອງໃບ ທອງໄຊ, ສະຫາຍ ຄຳຄອງ ມຸນລະໄມ ເປັນຮອງເລຂາຄະນະບໍລິຫານງານພັກເມືອງ, ເລືອກຕັ້ງເອົາສະຫາຍ ບຸນມີ ວໍລະຈັກ, ສະຫາຍ ໄມທອງ ແກ້ວວຽງຄຳ, ສະຫາຍ ງອນ ລໍວັນໄຊ, ສະຫາຍ ພັນໂທ ສັງວອນ ເພັດວົງແສງ ເປັນຄະນະປະຈຳ ແລະ ເລືອກຕັ້ງເອົາສະຫາຍ ງອນ ລໍວັນໄຊ ເປັນປະທານກົດກາ, ສະຫາຍ ສອນເພັດ ຄູນໄຊລິດາ ເປັນຮອງປະທານກົດກາ, ສະຫາຍ ສົມດີ ເກດຕິວົງ ເປັນຄະນະ. ກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ສອນທະນູ ທຳມະວົງ, ເຊິ່ງສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະບໍລິຫານງານພັກເມືອງຊຸດທີ 8 ໄດ້ມີການນຳພາຊີ້ນຳຖັນແຖວສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າໃນໄລຍະ 5 ປີຜ່ານມາ ມີຜົນສຳເລັດຫຼາຍດ້ານ, ພ້ອມທັງເນັ້ນໃຫ້ຄະນະພັກຊຸດໃໝ່ສືບຕໍ່ເສີມຂະຫຍາຍດ້ານດີ, ເອົາໃຈໃສ່ແກ້ໄຂບັນຫາທີ່ຍັງຄົງຄ້າງ ແລະ ມີຄວາມເຊື່ອໝັ້ນຕໍ່ຄະນະບໍລິຫານງານພັກເມືອງຊຸດໃໝ່ ທີ່ຈະສືບຕໍ່ນຳພາຊີ້ນຳຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກເມືອງຄັ້ງນີ້ໃຫ້ບັນລຸຄາດໝາຍ. ເອົາໃຈໃສ່ໃນການສຶກສາອົບຮົມຖັນແຖວພະນັກງານ, ສະມາຊິກພັກ ແລະ ປະຊາຊົນຮັບຮູ້ເຂົ້າໃຈ, ມີສະຕິຕື່ນຕົວປະຕິບັດກົດໝາຍ, ສືບຕໍ່ນຳພາຊຸກຍູ້ການກໍ່ສ້າງຮາກຖານໃຫ້ແຂງແຮງ ແລະ ຕໍ່ເນື່ອງ. ຍາມໃດກໍຕ້ອງຖືວ່າວຽກງານກໍ່ສ້າງຮາກຖານການເມືອງ ແມ່ນວຽກງານຍຸດທະສາດ ແລະ ເປັນແບບແຜນນຳພາຂອງພັກເຮົາ ຕັ້ງແຕ່ມື້ກໍ່ສ້າງພັກມາຮອດປັດຈຸບັນ. ບັນດາຄາດໝາຍສູ້ຊົນໃນຊຸມປີຕໍ່ໜ້າ ຈະຕ້ອງໄດ້ເອົາໃຈໃສ່ນຳພາຊີ້ນຳ ເຮັດໃຫ້ເມືອງບໍລິຄັນ ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຕໍ່ເນື່ອງ, ເອົາໃຈໃສ່ແກ້ໄຂຍັງຂາດຕົວກ່ຽວກັບຄວາມທຸກຍາກຂອງປະຊາຊົນ, ໂດຍສະເພາະແມ່ນຄອບຄົວທຸກຍາກ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນກວ່າເກົ່າ. ເພີ່ມທະວີການຄົ້ນຄວ້າຄຶດນຳ ເພື່ອຮັບປະກັນໃຫ້ການສ້າງກະແສມີຜົນສຳເລັດ, ຍົກສູງບົດບາດ ຮັກສາໄດ້ຄວາມສາມັກຄີບັນດາເຜົ່າທົ່ວເມືອງບໍລິຄັນ ແລະ ທົ່ວແຂວງບໍລິຄຳໄຊ. ຕ້ອງເອົາໃຈໃສ່ຢູ່ຮ່ວມກັນປອງດອງ ພ້ອມພຽງກັນພັດທະນາເມືອງຂອງພວກເຮົາໃຫ້ຈະເລີນກ້າວໜ້າ.